ມີບັນຫາກັບໝູ່ຜູ້ໜຶ່ງ. ລາວເຮັດໃຫ້ນ້ອງອາຍແຮງ, ບໍ່ຮູ້ຈະອະທິບາຍແນວໃດດີ. ບໍ່ຕ້ອງຢ້ານເດີ້. ຢູ່ນີ້ພວກເຮົາເກັບຮັກສາຂໍ້ມູນຜູ້ມາຂໍຄຳປຶກສາເປັນຄວາມລັບ. ນ້ອງເລົ່າໃນສິ່ງທີ່ນ້ອງສະບາຍໃຈ, ເລົ່າໃຫ້ເອື້ອຍຟັງໂລດເດີ້. ເອື້ອຍຈຶ່ງຈະຫາທາງຊ່ອຍໃຫ້ນ້ອງໄດ້ຖືກວິທີ. ເປັນເລື່ອງທີ່ຜິດທີ່ສຸດ. ເອື້ອຍເຊື່ອບໍ່ວ່າ ຄົນທີ່ລັກຖ່າຍຮູບນ້ອງນີ້ນະ ແມ່ນໝູ່ສະໜິດນ້ອງ. ນ້ອງເຊົ່າຫ້ອງຢູ່ນຳກັນກັບໝູ່, ຫານກັນຈ່າຍຄ່າຫ້ອງຄົນລະເຄິ່ງ. ມາມື້ໜຶ່ງ ລາວກັບມາຫ້ອງພ້ອມກັບແຟນຂອງລາວ ທີ່ນ້ອງກໍບໍ່ເຄີຍຮູ້ຈັກລາວມາກ່ອນ. ຈັ່ງໃດແກ້ວ? ບັງເອີນເນາະ, ຮອດຫ້ອງພ້ອມກັນເລີຍ. ພໍດີເລີຍ ຊິໄດ້ແນະນຳໃຫ້ຮູ້ຈັກກັນ. ອັນນີ້ສົມຊາຍ ແຟນເຮົາເດີ້. ສະບາຍດີ, ຍິນດີທີ່ໄດ້ຮູ້ຈັກເດີ້. ໄດ້ຍິນແຕ່ສາວເວົ້າເຖິງເລື່ອງເຈົ້າຢູ່ຕະຫຼອດ. ແມ່ນ, ເວົ້າຫາຕະຫຼອດ. ດຽວຖ້າຢູ່ນີ້ບຶດໜຶ່ງເດີ້, ດຽວເຂົ້າໄປເອົາເສື້ອມາໃຫ້. ແກ້ວ, ອາທິດໜ້າພວກເຮົາວ່າຊິໄປກິນລ້ຽງຢູ່ຮ້ານປີ້ງເປັດ ຢູ່ໃກ້ໆແຖວນີ້ແຫຼະ. ບັດແລ້ວໄປກິນນຳກັນເນາະ. ເຮົາບໍ່ກິນເບຍນະ, ຢ້ານໄປແລ້ວພວກເຈົ້າຈະບໍ່ມ່ວນ. ໄປໂລດ. ເອົາຫວາ, ເສຍໃຈເດ້. ຄັນຊັ້ນ ຂ້ອຍຂໍເບີເຈົ້າໄວ້ແດ່ໄດ້ບໍ່? ຫຶ? ມັນຊິບໍ່ຄືຕິ, ດຽວສາວລາວຈະເຂົ້າໃຈຜິດຫັ້ນນະ. ກັບຫ້ອງກ່ອນເດີ້. ມາລະ. ເສື້ອໃສ່ເລີຍບໍ່? ໜາວເດ້. ໃຫ້ເຈົ້າໃສ່ຊະ, ໃຫ້ເຈົ້າໜາວ. ດຽວຊິໄປອາບນ້ຳກ່ອນເດີ້. ເຊິ່ງກໍຄືເມືອງເສສວນ ສປ ຈີນ ໃນປັດຈຸບັນ. ເຂົາແບ່ງອອກເປັນສອງອານາຈັກ, ນັ້ນກໍຄືເມືອງລຸທີ່ຢູ່ຕອນຕົ້ນຂອງແມ່ນ້ຳຮວງໂຮດ້ານເໜືອ ແລະ ເມືອງປາທີ່ເປັນເມືອງທີ່ໃຫຍ່ ແລະ ສຳຄັນສຸດ ຢູ່ຕອນໃຕ້ຂອງແມ່ນ້ຳຮວງໂຮ ເໜືອເມືອງເສສວນ. ແລະ ພາຍຫຼັງຊາວລາວກໍໄດ້ກໍ່ຕັ້ງເມືອງງຽວຂຶ້ນໃນເວລາຕໍ່ມາ. ຊາວລາວ ສະບາຍດີ, ແມ່ນໃຜເນາະ? ພວກເຂົາໄດ້ມີໄມຕີຈິດອັນດີຕໍ່ກັບຊົນຊາດຈີນຫວູ ຫານ. ເອົ້າ ສົມຊາຍຫວາ? ສາວລາວອາບນ້ຳຢູ່ນະ. ອ້າວ ບໍ່ໄດ້ໂທຫາສາວອະ. ເຈົ້າເອົາເບີຂ້ອຍມາແຕ່ໃສ? ສົມຊາຍ ມັນບໍ່ຄືນະ. ຂ້ອຍບໍ່ມີຫຍັງຈະເວົ້ານຳເຈົ້າ, ເຈົ້າຢ່າສູ່ໂທມາອີກເດີ້. ເປັນຫຍັງແກ້ວ? ເຮັດໜ້າຄືເຫັນຜີນີ້. ສາວ ຖ້າວ່າ ຢ່າແຫຼະ ບໍ່ມີຫຍັງດອກ. ບໍ່ອາບເທື່ອ ອາບກ່ອນເດີ້. ມຶງກ້າເຮັດແບບນີ້ກັບກູເສີຍ? ອີ່ໝູ່ທໍລະຍົດ. ຖ້າເບິ່ງ, ກູຊິເຮັດໃຫ້ມຶງເຈັບກວ່າກູເປັນສອງເທົ່າ. ຫຼັງຈາກນັ້ນ ລາວກໍເລີ່ມແຊຮູບຕອນນ້ອງນອນຫັ້ນນະ ລົງກຸ່ມໝູ່ຂອງລາວທັງໝົດ. ແລ້ວໝູ່ຂອງລາວກໍເຊື່ອນະວ່ານ້ອງຫັກຫຼັງໝູ່ ແລ້ວກໍເຂົາວ່າເຮົາສົມຄວນແລ້ວທີ່ໄດ້ຮັບຄວາມອັບອາຍນະ. ເອື້ອຍເສຍໃຈນຳເດີ້. ບໍ່ຕ້ອງຫ່ວງ, ປະເທດເຮົາມີກົດໝາຍທີ່ຄຸ້ມຄອງເຫດການແບບນີ້ຢູ່. ໂດຍ ລະລາວຈະໄດ້ຮັບໂທດຫຍັງແດ່? ພວກເຮົາການຈັດຕັ້ງບ້ານ ມີຈຸດປະສົງເພື່ອນຳເອົາໝາຍຮຽກຈາກເຈົ້າໜ້າທີ່ມາໃຫ້ເຈົ້າ ແລ້ວກໍເຊີນຕົວເຈົ້າເຂົ້າໄປໃຫ້ການຕໍ່ກັບເຈົ້າໜ້າທີ່ຕຳຫຼວດ ຕໍ່ກັບຄຳຮ້ອງຟ້ອງທາງອາຍາຂອງນາງແກ້ວເດ້. ຕາມການແຈ້ງຄວາມຂອງແກ້ວຕໍ່ເຈົ້າໜ້າທີ່ຕຳຫຼວດ ແລະ ມີຫຼັກຖານວ່າເຈົ້າກະທຳຜິດທາງອາຍາທີ່ແຕະຕ້ອງເຖິງຄວາມອັບອາຍທາງເພດຂອງບຸກຄົນອື່ນ ທີ່ຝືນໃຈຜູ້ເສຍຫາຍ. ກະຍົກກັນມາເບິດບ້ານເນາະ ເຮັດຄືເລື່ອງໃຫຍ່ພິລຶກພິໂລ. ຕາມກົດໝາຍແລ້ວ ຖ້າເຈົ້າມີຄວາມຜິດແທ້ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 2 ປີ ຫຼື ດັດສ້າງໂດຍບໍ່ໄດ້ຕັດອິດສະຫຼະພາບ ແລະ ຈະຖືກປັບໃໝແຕ່ 3 ລ້ານກີບຫາ 10 ລ້ານກີບ. ແລ້ວໃນກໍລະນີນີ້ ແກ້ວລາວມີອາຍຸພຽງແຕ່ 17 ປີ, ການກະທຳອະນາຈານເດັກຈະຖືກລົງໂທດຕັດອິດສະຫຼະພາບແຕ່ 6 ເດືອນຫາ 3 ປີ ແລະ ຍັງຈະຖືກປັບໃໝແຕ່ 5 ລ້ານກີບຫາ 20 ລ້ານ ແລະ ຍັງຈະຖືກດຳເນີນຄະດີອາຍາສະຖານສ້າງຄວາມເສຍຫາຍຜ່ານສື່ສັງຄົມອອນລາຍ ແລະ ເຜີຍແຜ່ສິ່ງລາມົກຜ່ານລະບົບຄອມພິວເຕີ ຊຶ່ງມີໂທດທີ່ສູງຂຶ້ນຕື່ມອີກ. ເຈົ້າກ້າເຮັດເລື່ອງແບບນີ້ໃສ່ຫວາ? ຂ້ອຍຮູ້ວ່າຂ້ອຍກໍຜິດຄືກັນ, ແຕ່ເຈົ້າກໍບໍ່ຄວນໄປລະເມີດສິດທິຂອງຄົນອື່ນ ແລະ ສ້າງຄວາມເສຍຫາຍໃຫ້ແກ່ເຂົາເຈົ້າ. ຄັນຊັ້ນເຮົາເລີກກັນເລີຍຊະ. ຊາຍ ສົມຊາຍ ສົມຊາຍ. ຂ້ອຍກໍອີ່ຕົນເຈົ້າຢູ່ ທີ່ໄດ້ແຟນຊົ່ວໆຈັ່ງຊັ້ນ, ແຕ່ເຈົ້າກໍຕ້ອງຮັບຜິດຊອບກັບສິ່ງທີ່ເຈົ້າເຮັດລົງໄປ. ການສ້າງຄວາມເສຍຫາຍຜ່ານສື່ສັງຄົມອອນລາຍ ມາດຕາ 168 ປະມວນກົດໝາຍອາຍາ ປີ 2017 ຜູ້ກະທຳຜິດຈະຖືກຕັດອິດສະຫຼະພາບ 3 ເດືອນຫາ 3 ປີ ແລະ ຈະຖືກປັບໃໝແຕ່ 4 ລ້ານກີບຫາ 20 ລ້ານກີບ. ການເຜີຍແຜ່ສິ່ງລາມົກຜ່ານລະບົບຄອມພິວເຕີ ມາດຕາ 169 ປະມວນກົດໝາຍອາຍາ ປີ 2017 ຜູ້ກະທຳຜິດຈະຖືກຕັດອິດສະຫຼະພາບແຕ່ 1 ປີຫາ 5 ປີ ແລະ ຈະຖືກປັບໃໝແຕ່ 5 ລ້ານກີບຫາ 30 ລ້ານກີບ. ຖ້າທ່ານຕ້ອງການຂໍການຊ່ວຍເຫຼືອທາງດ້ານກົດໝາຍ, ສາມາດຕິດຕໍ່ໄດ້ທີ່ 021 414 105 ແລະ ກົດ 312 ພະແນກບໍລິການໃຫ້ຄຳປຶກສາ ແລະ ຊ່ວຍເຫຼືອທາງດ້ານກົດໝາຍ, ກົມຄຸ້ມຄອງ ແລະ ສົ່ງເສີມວຽກງານຍຸຕິທຳ, ກະຊວງຍຸຕິທຳ. ທ່ານຍັງສາມາດຂໍການຊ່ວຍເຫຼືອທາງດ້ານກົດໝາຍໄດ້ທີ່ພະແນກຍຸຕິທຳແຂວງ, ນະຄອນຫຼວງ ແລະ ຫ້ອງການຍຸຕິທຳເມືອງໃກ້ບ້ານທ່ານໃນຂອບເຂດທົ່ວປະເທດ.